ພໍ່ແມ່ໄປຫາຂໍເຂົ້າກິນກໍຢູ່ນານີ້ແຫຼະຖ້າ. ຂໍໄດ້ໄປຂໍຢູ່ໃສນະ? ຂໍແຖວບ້ານນີ້ແຫຼະ. ກໍໄດ້ຫຼາຍບໍ່ເອື້ອຍ? ບໍ່ຫຼາຍ ໄດ້ກໍໝູ່ເຮີກໍເຮີກໍຄູ່ໜຶ່ງ. ກໍມີບໍ່ຄອບຄົວທີ່ເພິ່ນບໍ່ໃຫ້ ຍາມເຮົາໄປຂໍກໍໄດ້? ໃຫ້ຄູ່ຄົນ. ໃຫ້ຄູ່ຄົນບໍ່? ໃຫ້ຄູ່ຄົນ. ເອົາຫຍັງໄປຂໍລະ? ເທື່ອກໍເອົາເຂດ ເທື່ອກໍລູກໄມ້ ດອກກະເຈວ ປາ. ຫາຂໍກິນ. ຕ້ອງມີແນວແລກເພິ່ນຕະຫຼອດເນາະ. ເອີ ຄັນບໍ່ແລກກໍເພິ່ນກໍບໍ່ໃຫ້ກິນ. ເຮົາກໍບໍ່ກ້າຂໍກັບເຈົ້າ. ເພາະເຮົາທຸກເຮົາຍາກເດ້ຊະ ເຮົາບໍ່ກ້າຂໍ. ໂດຍ ໂດຍ. ມີເຮົາກໍຂໍກິນ. ທຸກຍາກຈົນບໍ່ໄດ້ຢູ່ຮ່ວມກັນກັບໝູ່ເນາະ. ຈົນບໍ່ໄດ້ລົມ ເຮົາບໍ່ໄດ້ເຮົາບ້ານເລີຍເດ້. ມັນອາຍໝູ່ ພໍ່ແມ່ກໍຍັງບໍ່ໄດ້ມີ. ບໍ່ມີອີ່ຫຍັງ. ກໍເຄີຍຄິດມາກໍທໍ້ຢູ່ບໍ່ ເກີດວ່າເປັນຫຍັງເຮົາຄືບໍ່ມີຄືໝູ່ຄືຄູ່ນີ້? ເອົາ ກໍມັນບໍ່ມີເດ້ ມັນບໍ່ມີ ຈະໄປຫາໃສກໍມັນຫາບໍ່ໄດ້ ມັນບໍ່ມີ. ກໍເຄີຍໄປໄທບໍ່ຊະເອື້ອຍ? ເຄີຍໄປກໍມັນບໍ່ໄດ້. ໄປແລ້ວລະມາ ມັນບໍ່ໄດ້. ພໍແຕ່ໄດ້ກິນໃຊ່ປະ? ພໍໄດ້ແຕ່ກິນເນາະ ມັນບໍ່ພໍຊິໄດ້ຫຍັງ. ຄືຕາເຫັນນີ້ແຫຼະ. ແລ້ວປັດຈຸບັນນີ້ເຂົ້ານ້ຳຈຳປາໄດ້ຊື້ບໍ່ ດຽວນີ້ກໍໄດ້? ຂໍກິນ. ຂໍກິນ. ມັນບໍ່ມີເງິນຊື້ເດ້. ຂໍກິນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເອັນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວເອັນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ ບ່າວເອັນກະມາຢູ່ເມືອງອາດສະພອນເນາະພີ່ນ້ອງ ແຂວງສະຫວັນນະເຂດເນາະ. ກະມາຫາຄອບຄົວທາງອ້າຍໃຈ ແລະກະເອື້ອຍງາເພິ່ນເນາະພີ່ນ້ອງເນາະ. ເຊິ່ງຈະເປັນ EP 2 ເນາະພີ່ນ້ອງ ທີ່ແລກໆນະ ບ່າວເອັນມາ ແລະມີຄົນແນະນຳໃຫ້ມາຖ່າຍຄລິບທາງເພິ່ນເນາະພີ່ນ້ອງ ເພາະວ່າເພິ່ນນະບໍ່ມີບ້ານ ບໍ່ມີເຮືອນ ບໍ່ມີຊານເນາະພີ່ນ້ອງເນາະ ມີແຕ່ຢູ່ໄຮ່ຢູ່ນາ ເພາະວ່າຢູ່ບ້ານນະບໍ່ມີດິນບໍ່ມີດອນຫັ້ນແຫຼະເນາະພີ່ນ້ອງເນາະ. ແລ້ວກະຫຼັງຈາກທີ່ນີ້ກະບໍ່ໄດ້ຢູ່ນຳໝູ່ເນາະພີ່ນ້ອງ ກະເລີຍໄດ້ຢູ່ຖຽງໄຮ່ຖຽງນາເນາະ. ເຊິ່ງແມ່ນວ່າຄອບຄົວຂອງເພິ່ນນີ້ຈະຢູ່ກັນສີ່ຄົນເນາະພີ່ນ້ອງ ມີລູກສອງຄົນເນາະພີ່ນ້ອງ ມີລູກສາວກັບລູກຊາຍເນາະ. ເຊິ່ງແມ່ນວ່າລູກຊາຍເພິ່ນອາຍຸປະມານ 20 ປີເນາະ ເຊິ່ງແມ່ນວ່າລູກສາວເພິ່ນອາຍຸປະມານ 15 ປີນີ້ແຫຼະເນາະພີ່ນ້ອງເນາະ. ແຕ່ວ່າທາງລູກສາວເພິ່ນນະໄດ້ໄປສ້າງຄອບຄົວພຸ້ນແຫຼະ ທາງທ່າແຂກພຸ້ນແຫຼະ ພາກທ່າແຂກຂຶ້ນພຸ້ນເນາະພີ່ນ້ອງເນາະ. ແລະປັດຈຸບັນນີ້ກໍເລີຍຢູ່ກັນສາມຄົນເນາະ ຢູ່ໄຮ່ຢູ່ນາຕະຫຼອດນີ້ແຫຼະພີ່ນ້ອງເນາະ. ເພາະວ່າບໍ່ມີຫຍັງຈັກດີ້ເລີຍຢູ່ບ້ານນະ ຄອບຄົວເຮືອນຊານນະບໍ່ມີເລີຍເນາະພີ່ນ້ອງ. ກໍຈົນໄດ້ອອກມາຢູ່ໄຮ່ຢູ່ນາເນາະ ເຮັດໄຮ່ເຮັດນາກະປີລະ 10 ກວ່າສອບເນາະພີ່ນ້ອງ ເພາະວ່າເພິ່ນຫາບໍ່ມີລົດບໍ່ມີລາງຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງແມ່ນວ່າ 10 ກວ່າສອບກະບໍ່ພໍກຸ້ມຮອດຊິໄດ້ເນາະພີ່ນ້ອງ. ຫຼັງຈາກນັ້ນກະມີແຕ່ຂໍເຂົ້າຂໍນ້ຳກິນຫັ້ນແຫຼະເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຕອນນີ້ກະມາຮອດແລ້ວ ກະມີຂອງຕ້ອນເພິ່ນເລັກໆນ້ອຍໆເນາະພີ່ນ້ອງ ເພາະວ່າບໍ່ມີເຮືອນມີຊານເນາະ ກະຕ້ອງຢູ່ຖຽງໄຮ່ຖຽງນາຕະຫຼອດເນາະພີ່ນ້ອງ. ນີ້ແຫຼະຄອບຄົວເຮືອນຊານເພິ່ນກະໄດ້ຢູ່ໃນນີ້ນະພີ່ນ້ອງ ຄືຖຽງເພິ່ນນີ້ກະທາງອ້າຍໃຈລາວຂາຍແມງງອດເນາະພີ່ນ້ອງ ເພື່ອຈະໄດ້ແນວມຸງນີ້ເນາະ ເພື່ອຈະໄດ້ສັງກະສີມາມຸງນີ້ ບໍ່ໄດ້ມີຜ້າເດ້. ຖຽງໄຮ່ຖຽງນາກໍຢູ່ໃນນີ້ ກະຕັ້ງແຕ່ລາວສ້າງຄອບຄົວເນາະພີ່ນ້ອງ ເພິ່ນຢູ່ໃນນີ້ນະ. ນີ້ແຫຼະ ບ່ອນຢູ່ບ່ອນເຊົາເພິ່ນກະເນາະພີ່ນ້ອງ ເຫັນແລ້ວກະເອັນດູສົງສານຢູ່ ທາງເຮົາກະໄດ້ເນາະພີ່ນ້ອງ. ຂໍອະນຸຍາດຂຶ້ນເຮືອນໜ່ອຍເດີເອື້ອຍເດີ. ນີ້ແຫຼະບ່ອນຢູ່ບ່ອນນອນກະໄດ້ ອັນນີ້ຈະເປັນບ່ອນນອນລູກຊາຍເພິ່ນເນາະພີ່ນ້ອງ ທັງອ້າຍໃຈກັບເອື້ອຍງາກະຈະຢູ່ໃນເນາະ. ນີ້ແຫຼະ ສະບາຍດີເອື້ອຍ. ສະບາຍດີ. ກິນເຂົ້າທ່ຽງແລ້ວບໍ່ມື້ນີ້ນະ? ກິນແລ້ວ. ກິນຫຍັງ? ກິນກັບປີ້ງຂຽດ. ກິນກັບປີ້ງຂຽດ. ກິນປີ້ງຂຽດກິນນີ້. ເອີ ກິນກັບປີ້ງຂຽດ. ເຮົາມີຂອງມາຕ້ອນ. ຂອບໃຈ. ຊື້ໝາກແຕງມາຝາກກັບຂະໜົມ ພໍໄດ້ຕຳ. ຕຳກິນ. ທາງລູກຊາຍໄປໃສ? ລູກຊາຍໄປຢອດເຂົ້ານຳນ້ອງ. ໄປຢອດເຂົ້າ. ເອີ ໄປຢອດເຂົ້າຢູ່ພຸ້ນໜ້າບ້ານພຸ້ນ. ເອີ ຈັກປີແລ້ວລູກຊາຍນະ? 20. 20 ປີ. 20 ປີ 20 ປີນີ້ນະ. 20 ປີນີ້ເນາະ. 20 ປີນີ້. ເອີ ທາງອ້າຍໃຈເພິ່ນໄປໃສນະ? ໄປເອົາໄມ້ຂຶ້ນລົດນຳນ້ອງຊາຍ. ໄປເອົາໄມ້ຂຶ້ນລົດ. ແຕ່ວ່າລູກສາວເຈົ້າອາຍຸຈັກປີ? 15 ບໍ່? 15 ປີ. ແຕ່ວ່າສ້າງຄອບຄົວແລ້ວເນາະ. ສ້າງແລ້ວ. ບັດຜູ້ອ້າຍຄືຍັງບໍ່ທັນສ້າງຄອບຄົວ ຜູ້ນ້ອງຄືສ້າງຄອບຄົວກ່ອນ? ໂອ້ຍ ມັນບໍ່ເປັນແອ່ນສາວນະ ຊິເປັນອີ່ຫຍັງ? ບໍ່ໄດ້ຮຽນບໍ່ທາງລູກຊາຍນະ? ບໍ່. ຈົບ ປໍໃດ? ບໍ່ໄດ້ຈົບຫຍັງເລີຍ ບໍ່ໄດ້ເຂົ້າເລີຍ. ບໍ່ໄດ້ເຂົ້າໂຮງຮຽນເລີຍ? ບໍ່ໄດ້ເຂົ້າເລີຍ. ສະຫຼຸບແລ້ວນະ ອ່ານໜັງສືບໍ່ເປັນ? ອ່ານໜັງສືບໍ່ເປັນ. ມາກໍບໍ່ເຫັນເພິ່ນເນາະ. ບໍ່ເຫັນ. ໝົດນັ້ນມານະເຫັນ. ເຫັນຢູ່ໃນຄລິບອັນຊຸມເພິ່ນນະ ກໍໃຫຍ່ເຕີບແລ້ວເນາະ. ເປັນບ່າວແລ້ວ 20 ປີແລ້ວ. ແຕ່ວ່າເພິ່ນນີ້ຈະຢູ່ໃນນີ້ຕະຫຼອດເນາະ? ຢູ່ນີ້ຕະຫຼອດ ຢູ່ນຳພໍ່ນຳແມ່ນີ້ແຫຼະ ໄປໃສ ພໍ່ແມ່ໄປຫາຂໍເຂົ້າກິນກໍຢູ່ນານີ້ແຫຼະຖ້າ. ຖ້າບໍ່ຢູ່ນານີ້ຖ້າ ໃຜຊິຢູ່ນຳໄກ່? ແລ້ວໄປຂໍນະ ໄປຂໍຢູ່ໃສນະ? ຂໍແຖວບ້ານນີ້ແຫຼະ. ກໍໄດ້ຫຼາຍບໍ່ເອື້ອຍ? ບໍ່ຫຼາຍ ໄດ້ກໍໝູ່ເຮີກໍຄູ່ໜຶ່ງ. ກໍມີບໍ່ຄອບຄົວທີ່ເພິ່ນບໍ່ໃຫ້ ຍາມເຮົາໄປຂໍກໍໄດ້? ໃຫ້ຄູ່ຄົນ. ໃຫ້ຄູ່ຄົນບໍ່? ໃຫ້ຄູ່ຄົນ. ເອົາຫຍັງໄປຂໍລະ? ເທື່ອກໍເອົາເຂດ ເທື່ອກໍລູກໄມ້ ດອກກະເຈວ ປາ ຫາຂໍກິນ. ຕ້ອງມີແນວແລກເພິ່ນຕະຫຼອດເນາະ. ຄັນບໍ່ແລກກໍເພິ່ນກໍບໍ່ໃຫ້ກິນ. ເຮົາກໍບໍ່ກ້າຂໍກັບເຈົ້າ. ເພາະເຮົາທຸກເຮົາຍາກເດ້ຊະ ເຮົາບໍ່ກ້າຂໍ. ໂດຍ ໂດຍ. ມີເຮົາກໍຂໍກິນ. ທຸກຍາກຈົນບໍ່ໄດ້ຢູ່ຮ່ວມກັນກັບໝູ່ເນາະ. ຈົນບໍ່ໄດ້ລົມ ເຮົາບໍ່ໄດ້ເຂົ້າບ້ານເລີຍເດ້. ມັນອາຍໝູ່. ບໍ່ໄດ້ເຂົ້າບ້ານເລີຍ? ເຂົ້າຢູ່ ຄັນເປັນຫັ້ນເປັນນີ້ນະ ມີວຽກມີງານເຂົາເຈົ້າມາຫາລະເຂົ້າ. ເພິ່ນກໍຮອດບໍ່? ຮອດ ເພິ່ນກໍຮອດ. ແບບງານດອງນີ້ເພິ່ນກໍມາຮອດບໍ່? ງານດອງນີ້ກໍຮອດ. ແບບກໍບໍ່ຮອດ. ແບບວ່າຄົນລົ້ມຄົນຕາຍນີ້ກໍໄດ້ເຂົ້າບ້ານກັນບໍ່ ທາງເອື້ອຍກັນ? ໄດ້ເຂົ້າ. ຄັນນັ້ນບໍ່ໄດ້ເຂົ້າກໍຜູ້ເຂົ້າ ລູກເຂົ້າ ແລ້ວກໍແລ້ວ. ເຂົ້າໄປນີ້ຍ່າງບໍ່? ຍ່າງແລ້ວເຂົ້າໄປນີ້ ເພິ່ນກໍລັດໄປນີ້. ບໍ່ໄດ້ມີລົດບໍ່? ບໍ່ມີອີຫຍັງ. ລົດຈັກກໍບໍ່ມີ ລົດຖີບກໍບໍ່ມີ. ລົດຈັກກໍບໍ່ມີ ລົດຖີບກໍບໍ່ມີ. ອໍ ເສຍດາຍອະນາຄົດນ້ອງເພິ່ນເນາະ ອາຍຸ 20 ປີ ອ່ານບໍ່ອອກ ສະແດງວ່າຂຽນຊື່ຕົວເອງກໍບໍ່ເປັນ. ບໍ່ເປັນດອກ. ເພິ່ນກໍຫຼິ້ນໂທລະສັບບໍ່? ມີບໍ່ໂທລະສັບ? ບໍ່ມີອີຫຍັງ. ບໍ່ມີອີຫຍັງເລີຍ. ບໍ່ມີອີຫຍັງ ໄປເປົ່າຕະຫຼາດນີ້ແຫຼະ. ຈັ່ງຊິວ່າທຸກຈ້ະ. ແຕ່ພໍ່ແມ່ກໍຍັງບໍ່ໄດ້ມີ. ບໍ່ມີອີຫຍັງ. ກໍເຄີຍຄິດມາກໍທໍ້ຢູ່ບໍ່ ເກີດວ່າເປັນຫຍັງເຮົາຄືບໍ່ມີຄືໝູ່ຄືຄູ່ນີ້? ເອົາ ກໍມັນບໍ່ມີເດ້ ມັນບໍ່ມີ ຈະໄປຫາໃສກໍມັນຫາບໍ່ໄດ້ ມັນບໍ່ມີ. ກໍເຄີຍໄປໄທບໍ່ຊະເອື້ອຍ? ເຄີຍໄປກໍມັນບໍ່ໄດ້ ໄປແລ້ວລະມາ ມັນບໍ່ໄດ້ ພໍແຕ່ໄດ້ກິນໃຊ່ປະ? ພໍໄດ້ແຕ່ກິນເນາະ ມັນບໍ່ພໍຊິໄດ້ຫຍັງ. ຄືຕາເຫັນນີ້ແຫຼະ. ແລ້ວປັດຈຸບັນນີ້ເຂົ້ານ້ຳຈຳປາໄດ້ຊື້ບໍ່ ດຽວນີ້ກໍໄດ້? ຂໍກິນ. ຂໍກິນ. ບໍ່ມີເງິນຊື້ເດ້. ຂໍກິນ. ຖ້າສົມມຸດວ່າ ນີ້ກໍວ່າຈະໄປຂໍຢູ່ນີ້ ດອກກະຈຽວເຕັມກະຕ່າຢູ່ນີ້. ມີດອກກະຈຽວບໍ່? ໄປຫາດອກກະຈຽວ. ອັນນີ້ບໍ່? ຂໍເບິ່ງໜ່ອຍເດີ. ເບິ່ງໂລດ. ໂອ້ ເພິ່ນໃຫ້ເທົ່າໃດອັນນີ້ນະ ສົມມຸດເຮົາໄປຂໍນະ? ບ່ອນນັ້ນເຮົາໄປຂໍກັບແຕ່ລະເຮືອນກໍເພິ່ນໃຫ້ໂລໜຶ່ງ 2 ໂລນີ້ແຫຼະ. ກະຕ່ານີ້ກໍໄດ້ດອກ ຫາບຄູ່ໜຶ່ງ. ຫາບຄູ່ອັນນີ້ນີ້ບໍ່? ຫາບຄູ່ອັນນີ້ແຫຼະ. ຖ້າຜູ້ໃດຊິກິນລະນະ. ດອກກະຈຽວກໍກຳລັງອອກເນາະ. ກຳລັງອອກ ໄປຫາມື້ເຊົ້ານີ້. ກະຍັງພໍໄດ້ຫາໃນຍາມນີ້ຝົນຕົກໃໝ່ເນາະ. ໄດ້ຫາຢູ່ ເທື່ອກໍມັນຫ້າວແລ້ວກໍບໍ່ໄດ້ຫາ ບໍ່ໄດ້. ຍົກຕົວຢ່າງວ່າ ຖ້າວ່າຍາມແລ້ງເດ້ຊະ ມັນແດດໆ ຝົນບໍ່ຕົກ ເຮົາເອົາຫຍັງໄປຂໍນຳເພິ່ນຊະ? ເຂົ້າເຮົາກໍກິນເຂົ້າເຮົາເດ້. ຫາໄປທຳບໍ່ປີ ຈັກຫາອີຫຍັງ ຫາຂາຍໄປ ຊື້ກິນ. ມີຫຍັງຂາຍກໍຂາຍເນາະ. ມີຫຍັງຂາຍກໍຂາຍ ຂາຍໄກ່. ຈັກເຮັດຈັ່ງໃດເນາະ ເຮົາບໍ່ມີເນາະ. ມັນບໍ່ມີ ຢູ່ຊົມບໍ່ມີນີ້ແຫຼະ. ຢູ່ໄຮ່ຢູ່ນາໄປຊີ້ແຫຼະເນາະ ບໍ່ໄດ້ເຂົ້າບ້ານນຳໝູ່. ນີ້ແຫຼະ. ຄືເອື້ອຍຫາເປັນຄົນບ້ານດົງວາຍດິນບໍ່? ດົງວາຍດິນ. ທີ່ເທີນເຂົາຊາວແໜນນັ້ນແຫຼະ. ຂອງເຮົາຢູ່ທາງໃຕ້ພີ້ເດ້. ແລະຜົວຫັ້ນເປັນຄົນບ້ານໃດຊະ? ຜົວຄົນບ້ານນີ້. ບ້ານໂຕນີ້ນີ້ເນາະ. ບ້ານໂຕນີ້ ບ້ານທາງເຂົາ. ສະຫຼຸບແລ້ວໃນບ້ານນີ້ມີແຕ່ເອື້ອຍນີ້ແຫຼະທຸກກວ່າໝູ່ເນາະ. ເຮົາມີແຕ່ນີ້ແຫຼະທຸກກວ່າໝູ່. ຄອບຄົວອື່ນກະມີຢູ່ບໍ່ ຫຼືວ່າບໍ່ມີ? ມີ ກໍຍັງພໍໄດ້ກິນ. ນີ້ກໍນານ້ອຍ ຄືເວົ້ານັ້ນແຫຼະ ນາໃຊ້ນາ 10 ປາຍ 20 ປາຍໄຮ່ໜຶ່ງເລີຍກະ ໄດ້ປີລະ 10 ປາຍສອບເນາະ. ບາງນ້ຳຖ້ວມມີແຕ່ບໍ່ໄດ້ກິນຈັ່ງນີ້. ເຮົາກໍຈະເຂົ້າມາຫຼາຍມື້ແລ້ວ ແຕ່ກະບໍ່ມີເວລາ ກໍມາຕັ້ງແຕ່ມື້ກ່ອນໆພຸ້ນແຫຼະ. ບໍ່ ແມ່ນ ມາແຕ່ມື້ນັ້ນພຸ້ນແຫຼະ ກໍ ກໍບໍ່ໄດ້ເຂົ້າມາເລີຍ ກໍມີແຕ່ຊຸມບ່າວຈ້ອຍບໍ່ເຂົ້າມາມື້ນະ. ແມ່ນ. ຢາກເຫັນລູກຊາຍເຈົ້າກໍບໍ່ເຫັນເນາະ. ບໍ່ໄດ້ຢູ່. ວ່າໜ້າຕາເປັນແບບໃດ? ໜ້າຕາຄືອ້າຍໃຈບໍ່ ຫຼືຄືແມ່? ຈ້າ. ລູກຊາຍກໍຢູ່ນີ້ເນາະ ຢູ່ປ່າຢູ່ດອນນຳແມ່. ຢູ່ນຳນີ້ແຫຼະ ຢູ່ນຳກັນກັບພໍ່ກັບແມ່ນີ້ແຫຼະ. ເພິ່ນກໍໄປຫຼິ້ນຢູ່ບໍ່? ບໍ່ໄປໄດ໋. ບໍ່ໄປບໍ່? ມັນບໍ່ໄປ. ອາຍໝູ່ອາຍຄູ່ນັ້ນແຫຼະເນາະ ໄປກໍໄດ້. ອາຍໝູ່ອາຍຄູ່ ມັນບໍ່ໄປ. ເພາະວ່າບໍ່ມີພຽງເນາະ. ເພາະວ່າບໍ່ມີອີ່ຫຍັງ ມັນບໍ່ກ້າໄປ. ນີ້ແຫຼະເນາະພີ່ນ້ອງ ເຄື່ອງໃຊ້ຂອງສອຍກໍເທົ່າທີ່ເຫັນນີ້ແຫຼະເນາະພີ່ນ້ອງ ນີ້ແຫຼະນີ້ ບ່ອນຢູ່ບ່ອນເຊົາກໍໄດ້ນີ້ເດ້. ເຊິ່ງມື້ນັ້ນບ່າວແອນກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງແລ້ວຄັ້ງໜຶ່ງເນາະ. ນ້ຳຫຍັງອັນນີ້ຫາເອື້ອຍ? ນ້ຳກິນ. ນ້ຳກິນບໍ່ນີ້ນະ? ໃສ່ແລ້ວນີ້ ເອົານີ້ນະ. ກໍໃສ່ນີ້. ເອົາມາແຕ່ໃສນີ້? ເອົາມາແຕ່ນ້ຳສ້າງທີ່ເຈົ້າເວົ້ານະບໍ່? ເອີ ນ້ຳສ້າງພຸ້ນແຫຼະ ລະມາແລ້ວກໍກອກໃສ່. ຄູ່ແຂງແອ່ງຂະໝ້າກໍມີເທົ່ານີ້ເນາະ. ມີເທົ່ານີ້ແຫຼະ. ໃສ່ເທົ່ານີ້. ໝາກພິກເກືອແປ້ງນົວກໍມີເທົ່ານີ້ເນາະ. ມີເທົ່ານີ້ແຫຼະ ໝົດ. ອັນໃດກໍມັນບໍ່ມີ. ເນາະ ຍົກຕົວຢ່າງວ່າ ຖ້າວ່າເຮົາມີເງິນໄປຊື້ເຂົ້ານີ້ ຊື້ໄດ້ເທື່ອລະຈັກໂລອັນນີ້ນະ? ໂລກໍຊື້ເປັນໂລກໍໂລເທົ່າໃດເຂົ້າດຽວນີ້? 14 ດຽວນີ້. ແມ່ນ 14 ກໍໄດ້ບໍ່ ອັນ ສີ່ຫ້າໂລເບິ່ງນີ້ແຫຼະ. ເທື່ອໜຶ່ງຫັ້ນໄດ໋. ແລ້ວມັນກຸ້ມໄດ້ຈັກມື້ບັດນີ້ ຊື້ສີ່ຫ້າໂລບັດນີ້? ໄດ້ບໍ່ ສາມສີ່ມື້ ເໝືອນເທົ່ານັ້ນແຫຼະ. ມັນບໍ່ມີເດ້ຊະ ບໍ່ມີກໍກິນໄປ. ໂດຍ ໂດຍ ຈັກເຮັດຈັ່ງໃດເນາະ ຫາ ກິນສົມມັນບໍ່ມີ. ຂອງປ່າຂອງດົງນີ້ແຫຼະເນາະເອື້ອຍ. ຫານຳມັນນີ້ແຫຼະ ໄປມາເງຍມາໄພ ສຸກເອົາໄປຂາຍ ເອົາໄປຊື້ ເອົາໄປຂໍ. ໂດຍ ໂດຍ. ໝູ່ເຮືອຊ່ຳໃດກໍກິນ. ກະເຄີຍບໍ່ອົດເຂົ້າ? ເຄີຍຢູ່ໃດ໋. ມັນບໍ່ມີເດ້ຊະ. ໂດຍ ຈັກມື້ເອື້ອຍ? ສອງມື້ສາມມື້ໄປພຸ້ນແຫຼະ. ແລ້ວນ້ອຍກໍປາລູກກິນ. ໂດຍ ໂດຍ ສະແດງວ່າຂໍເຂົ້າລ້ຽງລູກນີ້ ຕັ້ງແຕ່ສ້າງຄອບຄົວໃໝ່ບໍ່ ຫຼືວ່າອັນຈັ່ງໃດນີ້ນະ? ຂໍຕະຫຼອດ. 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 ແຕ່ຢູ່ກັບພໍ່ກັບແມ່ພຸ້ນບໍ່ ຫຼືວ່າ? ຢູ່ກັບພໍ່ກັບແມ່ກະບໍ່ໄດ້ຂໍແຫຼະ ພໍ່ແມ່ບໍ່ໄດ້ອຶດເດ້. ສະແດງວ່າ ພໍ່ແມ່ອຶດກໍໄດ້ຂໍ. ສະແດງວ່າຕອນອອກສ້າງຄອບຄົວນີ້ໄດ້ຂໍຢູ່ຂໍກິນໃຫ້ລູກນີ້. ຂໍຕັ້ງແຕ່ອັນລູກນ້ອຍໆພຸ້ນບໍ່? ນ້ອຍໆແລ້ວກໍຂໍ. ລູກກໍເຄີຍໄປນຳບໍ່ຊະ ເຮົາໄປຂໍເຂົາ? ບໍ່ໄປເດ້. ບໍ່ໄປບໍ່? ຢູ່ນຳພໍ່ ເຮົາໄປຂໍກໍຂໍແຖວບ້ານນີ້ໄດ໋ ບໍ່ໄດ້ໄປໄກໄດ໋. ເຮົາແຖວເຮືອນເອື້ອຍນ້ອງນຳມານີ້ແຫຼະ. ຂໍນຳຜູ້ອື່ນເພິ່ນກໍບໍ່ຢາກໃຫ້ຄືກັນແຫຼະເນາະ. ເອີ ເພິ່ນກໍບໍ່ຢາກໃຫ້ແຫຼະ ຂໍນຳຜູ້ອື່ນກໍ ເນາະ ເຂົາເຈົ້າມີຂອງແລກປ່ຽນເນາະ ແລ້ວເພິ່ນຊິໃຫ້ຢູ່. ເອີ ຄັນມີແນວແລກປ່ຽນກໍເພິ່ນໃຫ້ກິນ. ແລ້ວຍາມແລ້ງນ້ຳມັນບໍ່ໄດ້ບົກບໍ່ ວັນເອື້ອຍໄປຕັກເອົາຫະ? ນ້ຳເຊນີ້ນະ. ນ້ຳກິນນະເດ້. ບໍ່ໄດ້ບົກ. ບໍ່ໄດ້ບົກບໍ່ນ້ຳກິນນະ? ບໍ່. ເຊນີ້ບໍ່ໄດ້ໄກບໍ່ແຕ່ນີ້ໄປນີ້? ນີ້ນະ ແລ້ວເຫັນອັນນີ້ນະ ນີ້ໆ ບັດນ້ຳຖ້ວມກໍນ້ຳຂຶ້ນມາແຕ່ສາຍອັນນີ້. ນ້ຳເຊຂຶ້ນມາຖ້ວມເນາະ. ນ້ຳເຊນີ້ນະ ອັນນັ້ນກໍໂຫຍ ສາຍແຍ່ຂຶ້ນມານີ້. ພັດໜ້າພັດເທົ່ານັ້ນນີ້ນະ ລົງນ້ຳອັນນີ້ນະນີ້. ເທົ່ານີ້ ພັດນ້ຳຖ້ວມຊ້ຳເນາະ. ນ້ຳຖ້ວມມັນພະນະ ຂອງເຂົາເຈົ້າໄດ້. ຂອງເພິ່ນເບິດບໍ່ແຖວນີ້ນະ? ເອີ ຂອງເທງຫຼັງນະ. ເອີ ຂອງເຈົ້າມີແຕ່ນ້ອຍດຽວນີ້ນີ້. ນີ້ນ້ອຍດຽວ ລົງໄປນີ້ນີ້. ເອີ ພະນະຂອງເຂົາເຈົ້າອີກ. ໂຕນັ້ນກໍຂອງເຂົາເຈົ້າອີກ ໂຕນັ້ນກໍໄດ້. ເອີ ຂອງຍ່າອັນນະ. ເອີ ຂອງແມ່ໂຜ. ເອີ ເທົ່ານີ້ຕາມໆໄປນີ້ນະ ຕະຂະຫຼັກຂຶ້ນນີ້ລົງໄປນີ້ ຫຼັກໂຫນລົງໄປນີ້ ຂຶ້ນມານີ້ ໂຫນຂຶ້ນມານີ້. ໂດຍ ໂດຍ ຝົນຕົກແຖວນີ້ກໍມີອຶ່ງບໍ່ ດຽວນີ້ກໍໄດ້ ຫຼືວ່າບໍ່ມີ? ບໍ່ມີໄດ໋. ອຶ່ງເບິດແລ້ວເນາະ. ບໍ່ມີອຶ່ງເລີຍໄດ໋. ບໍ່ໄດ້ຮ້ອງບໍ່? ບໍ່ຮ້ອງ. ແຖວອື່ນນະຮ້ອງ. ເອີ ຄຳວ່າອຶ່ງອອກຍັງພໍໄດ້ຫາອຶ່ງຂາຍເນາະ. ຫາອຶ່ງຂາຍກໍຊິເອົາມາຊິໃສ່ຂາຍ. ມັນບໍ່ມີເນາະ. ກົກເຂດກໍພໍໄດ້ກິນ. ບໍ່ໄດ້ກິນ. ໂດຍ ໂດຍ ວ່າຢາກມາເບິ່ງລູກຊາຍເຈົ້າ ບໍ່ເຫັນ ບາງທີ FC ເພິ່ນຢາກເຫັນແດ່ນະ. ແຕ່ວ່າລູກສາວເພິ່ນນະໄດ້ແຊັດມາຫາຂ້ອຍຢູ່ ລູກສາວເຈົ້ານະ ວ່າບໍ່ໄດ້ກັບມາບ້ານຫຼາຍປີແລ້ວບໍ່? ຫຼາຍປີແລ້ວເພິ່ນໄປຢູ່ນຳຜົວເພິ່ນນະ. ເພິ່ນສ້າງຄອບຄົວແຕ່ນ້ອຍເນາະ. ບໍ່ໃຫ້ເພິ່ນເອົາ ບໍ່ໃຫ້ເພິ່ນເອົາ ລູກເອີຍ ທຸກຍາກ. ບໍ່ ທຸກຍາກກໍບໍ່ຕິ ທາງຜົວກະ. ແລ້ວບັດນີ້ ຫຼັງຈາກທີ່ເອົາກັນແລ້ວເປັນຈັ່ງໃດບັດນີ້? ໄປນຳຜົວພຸ້ນແຫຼະ. ຜົວບໍ່ມາຢູ່ເລີຍເນາະ? ບໍ່. ເພິ່ນກໍເຄີຍມາຮອດບໍ່ບ່ອນນີ້? ມາເທື່ອໜຶ່ງ. ມາແລ້ວກໍກັບເມືອ. ມາແລ້ວເພິ່ນວ່າຈັ່ງໃດທາງລູກເຂີຍຊະ? ວ່ານະ ໂອ້ຍ ແມ່ນີ້ເນາະ ທຸກກໍທຸກອີ່ຫຼີ ໂຢກໍທຸກ ແມ່ວ່າທຸກ. ທຸກຍາກ. ເນາະ ເນາະ. ແລ້ວກໍເຮົາກໍທຸກຄືກັນ ແມ່ເອີຍ ວ່າ ໂຢ ທຸກ ເພິ່ນລູກເພິ່ນອຶດເຂົ້າອຶດນ້ຳ ແມ່ກໍອຶດ. ວ່າມີເຂົ້າມີນ້ຳກັນ ຖືວ່າບໍ່ທຸກເດ້ຄົນເຮົາເນາະ. ໂຢ ມີເຂົ້າກິນ. ອັນນີ້ກໍເຂົ້າກິນພັດ ມື້ກໍໄດ້ກິນ ລາງມື້ກໍບໍ່ໄດ້ກິນ. ຄັນວ່າ ຖ້າໄປຫາຂໍ ມີອັນຂໍກໍໄດ້ກິນ ຖ້າບໍ່ມີອັນຂໍແລ້ວກໍເພິ່ນໄປຂໍນຳໃຜ ເອົາໄປຊັ້ງໄປຂໍນຳໝູ່ ໝູ່ກໍບໍ່ຢາກໃຫ້ແລ້ວ. ແມ່ນແຫຼະ. ຄືກໍໄປຂໍເງິນນີ້ແຫຼະ ໃຜຊິໃຫ້ ຄັນບໍ່ມີແນວແລກປ່ຽນ. ບໍ່ມີແນວແລກປ່ຽນ ເພິ່ນຊິໃຫ້ຢູ່ເນາະ ບໍ່ວ່າໃຜເດ້ໂຕນີ້ເນາະ. ໃຫ້ແຫຼະ ມີແນວປ່ຽນກໍໃຫ້. ບໍ່ ຄັນໃຫ້ກໍໃຫ້ໄດ້ຢູ່ດອກ ອັນເທື່ອແລກນະເນາະ ສອງສາມເທື່ອກໍໄປ ຫ້ວຍ ຄົນເຮົາມັນກໍບໍ່ປານໃດແລ້ວເນາະ. ໃຫ້ແລ້ວ ໃຫ້ເທື່ອດຽວແລ້ວກໍແລ້ວ. ຂໍຫຼາຍເທື່ອຄົນຊັງພຸ້ນເລີຍເນາະ. ໂຢ ຊັງແລ້ວ ໂຕທຸກຍາກເອີຍເນາະ. ມື້ໃດກໍມາຂໍເພິ່ນວ່າເນາະ. ມື້ໃດກໍຂໍ ແຕ່ໄປຫາເຊັນແປ້ງເນາະແປ້ງໂນ ເຂົາກໍຍັງເວົ້າ ໃຫ້ເຊັນເຖິງໄດ້ ບໍ່ມີກຳໄລຊື້ໄດ້ ບໍ່ມີທຶນຊື້ໄດ້. ເພິ່ນກໍໃຫ້ເຊັນ. ເຊັນຢູ່ ບ່ອນເຮືອນເອື້ອຍນ້ອງຂາຍນະ. ເອົາ ເຊັນເອົາ. ຖຽງກໍບໍ່ມີຜ້າເນາະ. ສະຫຼຸບແລ້ວມາຫາຢູ່ໃນນີ້ຈັກປີແລ້ວເອີຍ? ຮອດບໍ່ 30? ຍັງບໍ່ຮອດດອກ. ບໍ່ຮອດບໍ່? ບໍ່ຮອດ. ແຕ່ກ່ອນນີ້ກໍໄດ້ຢູ່ບ້ານນຳໝູ່ຢູ່ເນາະ. ຢູ່ບ້ານ. ແລ້ວເປັນຈັ່ງໃດຈັ່ງໄດ້ອອກມາຢູ່ພີ້ສະຫວັນນີ້? ອອກມາແລ້ວມັນບໍ່ມີດິນຢູ່ຕອນນັ້ນນະ. ເພິ່ນບໍ່ໃຫ້ຢູ່ບໍ່? ເອົາດິນເຮືອນເຂົາຫຍ້າ ເຮືອນເຂົາແມ່ຜູກມັນໜ້ອຍດຽວເດ້ ຈັ່ງຊິລ້ອມເຮືອນລາວນະ. ມີແຕ່ດິນເຂົາເຈົ້າ ເຮົາບໍ່ມີເງິນຊື້. ມາຢູ່ດິນໄຮ່ດິນນາມັນສະບາຍ. ສະຫຼຸບແລ້ວເອື້ອຍນີ້ມາເຮືອນຜົວເນາະ. ມາເຮືອນຜົວ. ເລີຍບໍ່ມີເຮືອນມີຊານເນາະ. ບໍ່ມີເຮືອນມີຊານ ກໍເລີຍອອກມາຢູ່ຖຽງໄຮ່ຖຽງນາ. ອອກມາຢູ່ຖຽງໄຮ່ຖຽງນາ ດຳໄຮ່ດຳນາສະບາຍ. ແຕ່ວ່າລົດລາງກໍບໍ່ມີເນາະ. ບໍ່ມີ ມີແຕ່ໃຊ້ເຮັດນຳເພິ່ນ. ໃຊ້ເຮັດນຳເພິ່ນ ເພິ່ນດຳນຳເພິ່ນແລ້ວ ແລ້ວກໍດຳມາດຳຂອງເຈົ້າ. ດຳແລ້ວ ແລ້ວກໍນ້ຳຖ້ວມ. ດຳນ້ຳບໍ່ຖ້ວມຍັງໄຄແດ່ເນາະ. ນ້ຳບໍ່ຖ້ວມກໍໄຄແດ່. ວ່ານ້ຳຖ້ວມ ນີ້ດຳສີ່ຫ້າມື້ແລ້ວ ນ້ຳຖ້ວມປຸບ. ສີ່ຫ້າມື້ຈຶ່ງໄດ້ລົງ ເທື່ອກໍສາມມື້. ເນາະ ເນາະ ມັນກໍເນົ່າເບິດແຫຼະເນາະ. ມັນກໍເນົ່າເບິດແລ້ວ ມັນກໍຜຸເບິດແລ້ວ. ເອົາຫຍັງໄດ້ກິນວະ. ເນາະ ເນາະ ປົມໄຟປົກກັບບໍ່ໄດ້ມີຈັກດີ້ເນາະ. ມີເທົ່າຕາເຫັນ. ນີ້ແຫຼະເນາະພີ່ນ້ອງ ມີເທົ່າເຫັນນີ້ແຫຼະ. ວ່າແນວໃດຈະກັນທຸບ. ນີ້ແຫຼະ ບໍ່ ລູກຊາຍນອນນີ້ເນາະ. ລູກຊາຍ. ພໍ່ກັບແມ່ນອນຢູ່ໃນເນາະພີ່ນ້ອງ. ກະອາຍໝູ່ຢູ່ບໍ່ເອື້ອຍ ເວລາເຮົາເຂົ້າບ້ານຊະ? ໂອ້ ກະອາຍນັ້ນແຫຼະ ບໍ່ອາຍຈັກເຮັດແນວໃດ ອາຍ. ອາຍກະຈັກເຮັດຈັ່ງໃດເນາະ. ອາຍກະຢູ່ນຳບ້ານນຳເມືອງ ຈັກເຮັດແນວໃດໄປ. ໝູ່ມາເບາະແລ້ວກະໄປ ໝູ່ເບາະແລ້ວກະຢ່າ. ກະບໍ່ຊິກ້າເຮົາຊິໄປພຸ້ນແຫຼ້ວ. ນັ້ນເຮົາອາຍເນາະ. ອາຍແລ້ວ ໂຕເປັນແບບໂຕໂຊແລ້ວ. ໂຕບໍ່ມີອີ່ຫຍັງ. ກະມີຄົນເວົ້າໃສ່ຢູ່ບໍ່ ເຈົ້າ ປະມານນັ້ນ? ບໍ່ແລ້ວ ບໍ່ໄດ້ເວົ້າແລ້ວ. ແຕ່ເພິ່ນກະອັນນັ້ນໃນໃຈເພິ່ນແຫຼະເນາະ. ເພິ່ນກະເຫັນເພິ່ນກະຖາມ ໃຫ້ເພິ່ນເຂົາກະຖາມ. ຖາມຄືກັບຄົນເຮົານີ້ແຫຼະ. ບໍ່ແມ່ນວ່າເຂົາຊິເຄດຊິຊັງ ເຂົາກໍຖາມ. ໂດຍ ໂດຍ ຄັນຢູ່ໄປຊີ້ກໍມີຜ້າກໍຍັງດີເນາະ ມີຜ້າກະແຕມໃສ່ເນາະ. ເອົາອີ່ຫຍັງ ເງິນບໍ່ມີເງິນຊື້ ເພິ່ນນັ້ນຊິຊື້ຜ້າກະແຕ ຊື້ເຂົ້າ ເອົາເງິນມາໃຊ້. ຊື້ຕົວໜຶ່ງເບິດຕົວໜຶ່ງເນາະ. ເອົາຂອງກິນໃນບ້ານນີ້ແຫຼະ. ຊື້ຕົວໜຶ່ງເບິດຕົວໜຶ່ງເນາະ. ຊື້ຕົວໜຶ່ງເບິດຕົວໜຶ່ງ. ຜ້າກະແຕກໍເທົ່າໃດ ແຜ່ນລະ 80 ພຸ້ນບໍ່ຈັກ ຊຸມື້ນີ້ເນາະ. ກໍແລ້ວ 80 ບາງບ່ອນກໍແສນພຸ້ນໃດ໋. ບາງບ່ອນກໍ 80 ບາງບ່ອນກໍແສນ. ຢ່າງໜ້ອຍກໍມີຜ້າກະແຕອ້ອມດີໆເນາະ ພໍໄດ້ຢູ່ພໍໄດ້ເຊົາເນາະ. ຢູ່ ບໍ່ໄດ້ເຈົ້າ. ມີນ້ຳບາດານເນາະ. ໂອ້ຍ ກໍໃຫ້ໄກແຫຼະ. ຄັນມີຜູ້ໃຫຍ່ຊ່ວຍກໍນີ້ແຫຼະ ຢາກໃຫ້ທາງເອື້ອຍລາວໄດ້ນ້ຳບາດານ ຜ້າກະແຕະເນາະ ປູກໍເອົາແປ້ນດີໆມາປູກໍໄຄແດ່ເນາະ. ບໍ່ ມັນບໍ່ມີ. ອັນນີ້ມັນບໍ່ ຖະຫຼົ່ມລົງບຶ້ມບໍ່ ຍ່າງບໍ່ດີນີ້. ດຽວລົ້ມນັ້ນແຫຼະ ຖ້າມັນລົ້ມກໍລົ້ມ ອັນນີ້ນະ. ເພາະມີແຕ່ປີກ ປີກແປ້ນເນາະພີ່ນ້ອງ ມີແຕ່ປີກແປ້ນ ເພິ່ນເອົາມາໃສ່ນີ້. ອັນນີ້ບໍ່ແມ່ນການສະແດງເດ້ພີ່ນ້ອງ ອັນຄວາມຈິງເດ້. ເພາະວ່າລາວບໍ່ມີເຮືອນມີຊານຢູ່ບ້ານ ກໍເພາະວ່າມື້ນັ້ນມີພໍ່ຕູ້ຄົນໜຶ່ງແນະນຳມາວ່າຢາກໃຫ້ມາຖ່າຍທາງຄອບຄົວເອື້ອຍງາ ຄອບຄົວອ້າຍໃຈນີ້ແຫຼະ. ເຮົາກໍບໍ່ໄດ້ຮູ້ດອກທີແລກໆນະ ລາວແນະນຳກໍເລີຍມານີ້ຫັ້ນແຫຼະ. ບາງທີມາຖ່າຍມີຜູ້ໃຫຍ່ໃຈດີບໍ່ເນາະ. ຖ້າແມ່ນເປັນໄປໄດ້ ຢາກມີດິນຢູ່ບ້ານຄືໝູ່ແຫຼະເນາະເອື້ອຍ. ໂດຍ ຢາກມີນັ້ນແຫຼະ ຈະເຮົາບ້ານນຳໝູ່ນັ້ນແຫຼະ ຄັນມີ. ພໍໄດ້ຢູ່ບ້ານຢູ່ຊ່ອງນຳໝູ່ເນາະ. ມີແຫຼະດິນເທື່ອເຂົາບໍ່ມີເງິນຊື້ນະ ເພິ່ນກໍຂາຍແພງບໍ່ແຖວນີ້ກໍໄດ້? ບໍ່ຮູ້ແຫຼະ. ຍົກຕົວຢ່າງວ່າ 20 ຄູນ 20 ນີ້ ອັນກະວ່າຈັກລ້ານ? ນັ້ນແຫຼະ ບໍ່ຈັກ. ບໍ່ຈັກບໍ່? ບໍ່ຈັກ. ບໍ່ຈັກເລີຍເນາະ. ຢ່າງໜ້ອຍກະຢູ່ຊະແຄມທາງນີ້ເນາະ ແຄມທາງອອກມານີ້ເນາະ ໃກ້ໆໝູ່ນີ້ ເຂົາເຈົ້າ. ຖ້າເປັນໄປໄດ້ຫັ້ນນະ ມີຜູ້ໃຫຍ່ໃຈດີຊ່ອຍເຫຼືອ ພໍໄດ້ເຮັດກະຕ໊ອບຢູ່ຫັ້ນເນາະ. ເຮົາປູກຢູ່ບ້ານພຸ້ນແຫຼະ ຄັນມີເງິນຊື້ດິນຊື້ ເຂົາຊິຂາຍ ຊິຂາຍນັ້ນແຫຼະ. ບໍ່ ຜູ້ໃຫຍ່ ກໍຢາກຢູ່ນຳໝູ່ນຳຄູ່ຄືກັນເນາະ. ກໍຢູ່ນຳເມືອງແຫຼະ ນີ້ຢູ່ແຕ່ໜ້າພີ້ ຢູ່ຕາມມັນ. ຄັນບໍ່ມີຜູ້ຊ່ອຍກໍຢູ່ນີ້ຕະຫຼອດແຫຼະເນາະ ນີ້ຢູ່ນີ້ຕະຫຼອດຊີວິດແຫຼະເນາະ. ຕະຫຼອດຊີວິດ. ຈັກເຮັດຈັ່ງໃດ ຄົນເຮົາເນາະພີ່ນ້ອງ ເລືອກເກີດບໍ່ໄດ້ເນາະ. ກໍມີແຕ່ວ່າຂໍຢູ່ຂໍກິນໄປວັນໆນີ້ແຫຼະ ນຳສາມລູກ ອັນມີຄອບມີຄົວເນາະ. ສາມລູກ ເອົາລູກເອົາເມຍ. ຄັນແມ່ນລູກໄປເອົາເມຍນີ້ກໍແຮ່ງຢູ່ກັບເຖົ້າສອງເຖົ້າແລ້ວບາດນີ້ເນາະ. ຢູ່ສອງເຖົ້ານີ້ແຫຼະ. ຖ້າວ່າໃຫ້ລູກໃພ້ລູກເຂີຍມາຢູ່ ເພິ່ນບໍ່ມາແລ້ວ ເພິ່ນເຫັນສະພາບເຮົາແນວນີ້ເນາະ. ເພິ່ນທຸກຍາກແລ້ວ ເພິ່ນບໍ່ມາແລ້ວ. ເພິ່ນຮັບຄອບຄົວເຮົາບໍ່ໄດ້ແລ້ວເນາະ. ຢູ່ກໍຈັກເຮັດຈັ່ງໃດ ກິນຈັ່ງໃດເນາະ. ມັນບໍ່ມີອີ່ຫຍັງ. ກໍມີແຕ່ວ່າຢູ່ໄປແບບຊີ້ແຫຼະເນາະ. ຕາເຫັນແຕ່ກອງເຜິ້ງ ອຳແຍບອັນນີ້. ຕີເອົາບໍ່ນີ້ ຫຼືປັ່ນເອົາ? ເຂົາປັ່ນໃຫ້. ເພິ່ນເອົາເຂົ້າເຮົາເນາະ. ເອົາເຄື່ອງເປົ່າ. ເອົາເຄື່ອງເປົ່າ. ເຄື່ອງເປົ່າ ມັນໄດ້ໜ້ອຍໄດ້ສາ ເພາະມັນໄດ້ 10 ປາຍສອບເນາະ. ໄດ້ 10 ປາຍສອບ 12 ສອບ. 12 ສອບ. ຄັນວ່າ 20 ສອບ ເພິ່ນໄດ້ເອົາສອບໜຶ່ງເນາະ. 20 ສອບ ເອົາສອບໜຶ່ງ. ອັນນີ້ 12 ສອບ ເພິ່ນກໍເລີຍເອົາເຄື່ອງເປົ່າເນາະພີ່ນ້ອງ ຄ່ານ້ຳມູກນ້ຳມັນເພິ່ນຫັ້ນແຫຼະເນາະ. ຄ່ານ້ຳມັນເພິ່ນຫັ້ນແຫຼະ. ກໍປະມານນີ້ເນາະພີ່ນ້ອງ ກໍບໍ່ໄດ້ມີຫຍັງຫຼາຍ ກໍແວະວຽນມາອັບເດດທາງເອື້ອຍງາລາວເລັກໆນ້ອຍໆ ເພາະວ່າຜ່ານມາແຖວນີ້ກໍເລີຍມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ບາງທີຄົນໃດຢາກຊ່ອຍເຫຼືອທາງຄອບຄົວເພິ່ນເນາະ ພໍໄດ້ຊື້ດິນຊື້ດອນໃຫ້ເພິ່ນຢູ່ໃນບ້ານກໍດີເນາະພີ່ນ້ອງ. ຈະໄດ້ມີຢູ່ນຳໝູ່ນຳຄູ່ຫັ້ນແຫຼະ ຄືວ່າເສຍກໍຢູ່ຖຽງໄຮ່ຖຽງນາຕະຫຼອດເນາະ. ລູກເອົາຜົວກໍ ທາງຜົວເພິ່ນກໍຈົນບໍ່ກ້າມາຢູ່ນຳເນາະ. ເຫັນຄອບຄົວທາງແມ່ເຖົ້າທຸກຍາກປາກໝອງເນາະພີ່ນ້ອງ ບໍ່ມີເຂົ້າບໍ່ມີນ້ຳກິນ ກໍອາຍຫັ້ນແຫຼະເນາະພີ່ນ້ອງ. ກໍປະມານນີ້ເນາະພີ່ນ້ອງ ຖ້າວ່າຄົນໃດຢາກຊ່ອຍເຫຼືອ ຢາກເປັນສະພານບຸນໃຫ້ ກໍທາງບ່າວແອນກໍຍິນດີເດີພີ່ນ້ອງເດີ. ມາກະບໍ່ພໍ້ລູກຊາຍເພິ່ນ ຖ້າເຫັນລູກຊາຍເພິ່ນເຂົ້າຄລິບນຳ ຜູ້ໃຫຍ່ເພິ່ນຈະເອັນດູກວ່ານີ້ຫັ້ນນະ. ຄັນວ່າຈະເອົາເບີນຳເພິ່ນກະ ເພິ່ນກະບໍ່ມີໂທລະສັບເນາະພີ່ນ້ອງ ວ່າຈະໄປຫາເພິ່ນກະຊິໄດ້ນັດລ່ວງໜ້າ ກະບໍ່ມີໂທລະສັບ. ຍາມໃດອັນລູກຊາຍເພິ່ນມັກຢູ່ ຊ່ວງເຊົ້າໆບໍ່ ຫຼືຊ່ວງແລງໆ? ເພິ່ນບໍ່ຢູ່ເດ້ ເພິ່ນໄປຢູ່ນຳອ້າຍ ລະໄປຢອດເຂົ້າເລີຍ. ສອງສາມມື້ພຸ້ນແຫຼະເພິ່ນມາ. ພໍໄດ້ມາເບິ່ງເພິ່ນເຂົ້າຄລິບນຳຫັ້ນນະ. ມາ ແຕ່ວ່າມາຄືນນີ້ ແຕ່ວ່າມື້ອີກ. ຜູ້ໃຫຍ່ເພິ່ນຈະເອັນດູກວ່າໄດ໋ເອື້ອຍ ເວລາທີ່ມີເດັກນ້ອຍເຂົ້າຄລິບໃຫ້ນຳຫັ້ນນະ. ແຕ່ວ່າເຮົາກະບໍ່ຈັກວ່າເພິ່ນຢູ່ຍາມໃດ ຍາກເນາະພີ່ນ້ອງ. ແຕ່ມືດມາ. ອັນນີ້ກະມາກະງົມມາຊື່ໆໄດ໋ ຄັນແມ່ນທາງລາວໄປຫາຢູ່ຫາກິນກະບໍ່ພໍ້ດອກ. ກະເລີຍມາເນາະພີ່ນ້ອງ ກະປະມານນີ້ເນາະເອື້ອຍເດີ. ມື້ໜ້າພຸ້ນເດີ ຊິມາຢ້ຽມມາຢາມໃໝ່ເດີເອື້ອຍເດີ. ສະບາຍດີ. ສະບາຍດີ. ສະບາຍດີ.